ກັບເຂົ້າມາສູ່ໄລຍະນີ້ກັບໄລຍະເທັກທຣິກ. ເຈົ້າ ໄລຍະນີ້ເນາະ ເຮົາຈະມາເບິ່ງຄວາມເທ່ ຄວາມຄູລຂອງໂທລະສັບລຸ້ນໃໝ່ລ່າສຸດ ກໍຄືໂນເບຍ X ທີ່ວ່າໂຊລາຍກຣາຟິກ ໂຊລາຍຄວາມເທ່ ທີ່ວ່າເປັນພາບເຄື່ອນໄຫວຢູ່ທາງດ້ານຫຼັງຂອງເຄື່ອງໂທລະສັບເນາະ ແລ້ວກະຕໍ່ດ້ວຍຄວາມແຂງແຮງຂອງໃຍແມງມຸມ. ນັກວິທະຍາສາດໄດ້ຄົ້ນພົບແລ້ວເນາະ ວ່າໃຍແມງມຸມທີ່ເປັນໃຍແມງມຸມຢູ່ຕາມບ້ານຕາມເຮືອນຂອງທ່ານຜູ້ຊົມທົ່ວໄປນີ້ ຄືຊິບໍ່ແມ່ນເນາະ, ເປັນໃຍແມງມຸມຊະນິດພິເສດທີ່ມີຄວາມແຂງແຮງຫຼາຍກວ່າເຫຼັກເຖິງຫ້າເທົ່າ. ເອົາເປັນວ່າລາຍລະອຽດເປັນຈັ່ງໃດ ເຮົາໄປຕິດຕາມພ້ອມກັນເລີຍ. ໂຄດເທ່ໂຄດຄູລ ຫຼັງຈາກເຄື່ອງໂນເບຍ X ໂຊລາຍກຣາຟິກເຄື່ອນໄຫວໄດ້. ລ່າສຸດ Ice Universe ໜຶ່ງໃນແອັກເຄົາທະວິດເຕີທີ່ມັກມີຂ່າວຫຼຸດມືຖືອອກມາໃຫ້ເຫັນກັນຕະຫຼອດ ໄດ້ໂຊຄລິບຂອງໂນເບຍ X ເຜີຍໃຫ້ເຫັນພາບວິວຊອດເອຟເຟັກແບບເຄື່ອນໄຫວ ເທິງໜ້າຈໍສະແດງຜົນດ້ານຫຼັງສະມາດໂຟນລຸ້ນດັ່ງກ່າວ. ເຊິ່ງເບິ່ງແລ້ວຄືກັບວ່າດ້ານຫຼັງຂອງມືຖືນັ້ນບໍ່ໄດ້ມີຈໍໃດໆ, ແຕ່ເປັນລວດລາຍກຣາຟິກເທິງຕົວເຄື່ອງທີ່ສາມາດເຄື່ອນໄຫວໄດ້ເທົ່ານັ້ນ. ສຳລັບໂນເບຍ X ເປັນສະມາດໂຟນແບຣນຈີນທີ່ໄດ້ເປີດໂຕມາດ້ວຍຟີເຈີເດັ່ນ, ມີຈໍໃຫ້ໃຊ້ເຖິງສອງໜ້າຈໍ ປະກອບດ້ວຍຈໍໜ້າ 6.26 ນິ້ວ ແລະ ຈໍດ້ານຫຼັງ 5.1 ນິ້ວ, ທີ່ຈຸດປະສົງຫຼັກໆຂອງຈໍດ້ານຫຼັງຄືເອົາໄວ້ສຳລັບການຖ່າຍເຊລຟີດ້ວຍກ້ອງຫຼັງ, ເນື່ອງຈາກໂນເບຍ X ບໍ່ມີກ້ອງໜ້າໃຫ້ໃຊ້ງານ ແລະ ຈໍດ້ານໜ້າເປັນຈໍສະແດງຜົນແບບຟູວິຊັນຢ່າງແທ້ຈິງ, ບໍ່ມີນັອດ ຫຼື ບໍ່ມີຮູໃດໆໃຫ້ໜ້າຈໍແຫວ່ງຫາຍໄປ. ເຖິງວ່າໂນເບຍ X ຈະມີໜ້າຈໍ OLED ທັງສອງໜ້າຈໍ, ລວມທັງສະແກນນິ້ວໃຕ້ໜ້າຈໍ ແລະ ຊິບເຊັດສະແນັບດຣາກອນ 845 ຕົວທັອບ, ແຕ່ກໍບໍ່ໄດ້ເຮັດໃຫ້ສະມາດໂຟນລຸ້ນນີ້ລາຄາສູງແຕ່ຢ່າງໃດ. ໂດຍໃນຈີນ, ລຸ້ນ 64 ກິກ ມີລາຄາເລີ່ມຕົ້ນຢູ່ປະມານ 4 ລ້ານກວ່າກີບເທົ່ານັ້ນເອງ. ນັກວິໄຈຄົ້ນພົບແລ້ວຄວາມລັບຂອງໃຍແມງມຸມທີ່ແຂງແຮງກວ່າເຫຼັກເຖິງຫ້າເທົ່າ. ຮູ້ຫຼືບໍ່, ໃຍແມງມຸມເປັນວັດສະດຸທຳມະຊາດທີ່ແຂງແຮງທີ່ສຸດ ແລະ ໃນຕອນນີ້ນັກວິທະຍາສາດກໍເຂົ້າໃຈແລ້ວເຖິງສາເຫດແຫ່ງຄວາມແຂງແຮງຂອງມັນ. ດ້ວຍການໃຊ້ກ້ອງຈຸລະທັດແຮງອະຕອມ ທີ່ສາມາດກວດສອບລາຍລະອຽດນ້ອຍໆໃນລະດັບນາໂນເມດ, ເຮັດການກວດສອບເສັ້ນໃຍຂອງແມງມຸມໃນສາຍພັນບຣາວລີຄຣູດ ຫຼື ມີຊື່ໃນພາສາລາວວ່າແມງມຸມສີນ້ຳຕານ, ເຊິ່ງສາມາດສຳຫຼວດລົງເລິກໄດ້ເຖິງລະດັບໂມເລກຸນເລີຍທີດຽວ. ພົບວ່າໃນແຕ່ລະເສັ້ນໃຍນັ້ນຖືກສ້າງຂຶ້ນມາຈາກການລວມໂຕຂອງເສັ້ນໃຍຂະໜາດນ້ອຍຈຳນວນຫຼາຍນັບພັນເສັ້ນ ທີ່ຮຽງໂຕຂະໜານກັນໄປຕາມຄວາມຍາວຂອງເສັ້ນໃຍແມງມຸມ. ເຊິ່ງຫວັງວ່າການຄົ້ນພົບໂຄງສ້າງທີ່ສຳຄັນຂອງໃຍແມງມຸມບຣາວລີຄຣູດນີ້ ຈະເຮັດໃຫ້ເຮົາສາມາດສ້າງວັດສະດຸທີ່ມີຄວາມແຂງແຮງໃນລະດັບທີ່ຍອດຢ້ຽມ ຮຽນແບບເສັ້ນໃຍຂອງມັນໄດ້. ໂດຍນັກວິທະຍາສາດຈາກສະຖາບັນ College of William and Mary ລັດເວີຈີເນຍ ປະເທດສະຫະລັດອາເມລິກາ ໃຫ້ຂໍ້ມູນວ່າ ເສັ້ນໃຍຂະໜາດນ້ອຍໃນລະດັບນາໂນຖືກສ້າງຂຶ້ນມາຈາກໂປຣຕີນທີ່ມີເສັ້ນຜ່າສູນກາງທີ່ບາງພຽງໜຶ່ງໃນລ້ານນິ້ວ ຫຼື ມີຄວາມບາງໜ້ອຍກວ່າເສັ້ນຜົມຂອງເຮົາເປັນແສນເທົ່າ. ໜຶ່ງໃນທີມວິໄຈໄດ້ກ່າວວ່າ, ໃນຕອນທຳອິດພວກເຮົາຄາດວ່າໂຄງສ້າງຂອງເສັ້ນໃຍແມງມຸມບໍ່ໜ້າຈະເປັນອີ່ຫຍັງຊັບຊ້ອນ, ແຕ່ເຮົາກັບພົບວ່າການຖືກສ້າງຂຶ້ນມາຈາກການລວມເສັ້ນໃຍຂະໜາດນ້ອຍຈຳນວນຫຼາຍເຂົ້າກັນ. ໂດຍແນວຄິດກ່ຽວກັບການລວມໂຕຂອງເສັ້ນໃຍຂະໜາດນ້ອຍຈຳນວນຫຼາຍນັ້ນ ໄດ້ເຄີຍຖືກນຳສະເໜີມາກ່ອນ, ແຕ່ນີ້ເປັນຄັ້ງທຳອິດທີ່ວົງການວິທະຍາສາດສາມາດພິສູດໄດ້ຢ່າງຊັດເຈນວ່າ ໂຄງສ້າງຂອງມັນເປັນຢ່າງໃດ ແລະ ນັກວິທະຍາສາດເລືອກທີ່ຈະເຮັດການສຶກສາໃຍແມງມຸມຂອງພັນບຣາວລິຄຸດ ເພາະຮູບຊົງຂອງເສັ້ນໃຍມີລັກສະນະແປກໆ ບໍ່ຄືກັບເສັ້ນໃຍຂອງແມງມຸມອື່ນໆ ທີ່ຈະເສັ້ນໃຍເປັນຮູບແບບກົມໆ. ແລະ ຖ້າເຮົາຈຳລອງການສ້າງເສັ້ນໃຍດ້ວຍເທັກໂນໂລຢີຖັກແບບພິເສດທີ່ທີມນັກວິທະຍາສາດພວມຄົ້ນພົບເມື່ອປີທີ່ແລ້ວ, ເຮົາກໍສາມາດສ້າງວັດສະດຸຊະນິດໃໝ່ທີ່ມີຄວາມແຂງແຮງຫຼາຍກວ່າເຫຼັກເຖິງຫ້າເທົ່າໄດ້ເລີຍ. ພວກເຮົາເຊື່ອວ່າເຄັດລັບໃນຄວາມແຂງແກ່ງຂອງໃຍແມງມຸມບຣາວລິຄຸດ ຢູ່ທີ່ຮູບແບບການຖັກເສັ້ນໃຍຂະໜາດນ້ອຍຈຳນວນຫຼາຍເຂົ້າດ້ວຍກັນ. ໂດຍໃຍແມງມຸມຂອງສາຍພັນອື່ນໆນັ້ນມີຮູບແບບການຜະລິດເສັ້ນໃຍທີ່ຕ່າງອອກໄປ. ຄວາມພິເສດຂອງໃຍແມງມຸມບຣາວລິຄຸດ ຄືມັນຖືກສ້າງຂຶ້ນມາເພື່ອໃຫ້ຍືດຈັບເຫຍື່ອທີ່ຢູ່ໃນລະດັບພື້ນດິນ ບໍ່ໃຫ້ໜີໄປໄດ້. ດັ່ງນັ້ນຈຶ່ງຕ້ອງການຄວາມແຂງແຮງເປັນພິເສດ. ໂດຍທີມວິໄຈໄດ້ສ້າງໂມເດວຈຳລອງຕາມຮູບແບບເສັ້ນໃຍຂອງແມງມຸມບຣາວລິຄຸດ ເຮັດໃຫ້ໄດ້ວັດສະດຸທີ່ມີຄວາມຍາວບາງຫຼາຍໆ ແລະ ມີຮູບຊົງເປັນສາຍແບບແປກໆ. ນອກຈາກນີ້ຍັງມີງານວິໄຈຂອງທີມອື່ນໆອີກຫຼວງຫຼາຍທີ່ພະຍາຍາມສ້າງໃຍແມງມຸມຈຳລອງນີ້ ເພື່ອນຳໄປຜະລິດວັດຖຸທີ່ມີຄວາມແຂງແກ່ງ ແລະ ມີນ້ຳໜັກເບົາ ຢ່າງເຊັ່ນໝວກກັນນັອກ ໄປຈົນເຖິງຜ້າພັນແຜ ແລະ ຜົນງານວິໄຈໃຍແມງມຸມໃນລະດັບນາໂນນີ້ ຈະສາມາດນຳໄປປະຍຸກໃຊ້ໃຫ້ເກີດປະໂຫຍດຢ່າງແນ່ນອນ.